ສານແຂວງອັດຕະປືໄດ້ອອກຊີ້ແຈງຄະດີຂອງນາງ ດາວິນ ມະນີວົງ ເປັນບຸກຄົນທົ່ວໄປ ຜິດຖານທຸລະກິດ, ສ່ວນນາງ ພຸດທິດາວັນ ໄກສອນເສນາ ກະທຳຜິດຖານເປັນພະນັກງານລັດທີ່ສໍ້ລາດບັງຫຼວງ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ຖືວ່າເປັນປະເດັນໃນໂຊຊຽວລາວພໍສົມຄວນ, ເຊິ່ງຫຼາຍຄົນກໍຕິດຕາມຂ່າວນີ້ເນາະ, ກໍຄືເລື່ອງຂອງການຕັດສິນໂທດ ເລື່ອງຂອງພະນັກງານລັດທີ່ສໍ້ລາດບັງຫຼວງຢູ່ທີ່ແຂວງອັດຕະປື, ແຕ່ວ່າມັນມີຄວາມຄາດເຄື່ອນໃນເລື່ອງຂອງການນຳສະເໜີຂ່າວຂອງອິນຟລູທີ່ວ່າຢູ່ຕ່າງປະເທດ, ກໍຄືສານແຂວງອັດຕະປືໄດ້ອອກຊີ້ແຈງຄະດີຂອງນາງ ດາວິນ ມະນີວົງ ເປັນບຸກຄົນທົ່ວໄປ ທີ່ມີຖານຄວາມຜິດກໍຄືເລື່ອງຂອງທຸລະກິດ, ແຕ່ວ່ານາງ ພຸດທິດາວັນ ໄກສອນເສນາ ກໍຄືກະທຳຜິດຖານເປັນພະນັກງານລັດທີ່ມີການສໍ້ລາດບັງຫຼວງງົບປະມານຂອງລັດນັ້ນເອງ. ວັນທີ 3 ສິງຫາ 2026 ສານປະຊາຊົນຂອງແຂວງອັດຕະປືໄດ້ອອກຊີ້ແຈງເພີ່ມຕື່ມ ກໍລະນີສັງຄົມສົງໄສຕໍ່ກັບຄຳຕັດສິນຂອງສານຄະດີສໍ້ລາດບັງຫຼວງ ແລະ ຄະດີທີ່ວ່າຕິດພັນຈຳນວນເງິນທີ່ເສຍຫາຍຈາກການກະທຳຜິດຂອງພະນັກງານລັດທີ່ສໍ້ລາດບັງຫຼວງຢູ່ແຂວງອັດຕະປືວ່າ ເພື່ອເປັນການຊີ້ແຈງກ່ຽວກັບສອງຄະດີທີ່ສານປະຊາຊົນແຂວງອັດຕະປືໄດ້ຕັດສິນແລ້ວນັ້ນ, ປັດຈຸບັນກໍຄືເຫັນໄດ້ວ່າສື່ສັງຄົມອອນລາຍໄດ້ລົງຂ່າວໄປໃນທາງທີ່ບິດເບືອນຄວາມເປັນຈິງ, ເຮັດໃຫ້ສັງຄົມກຳລັງໃຫ້ຄວາມສົນໃຈ ແລະ ກໍເຂົ້າໄປໃນທາງທີ່ຜິດຕໍ່ກັບຄຳຕັດສິນຂອງສານ ລະຫວ່າງຄະດີກ່ຽວກັບການກະທຳຜິດຂອງເຈົ້າກຳທົ່ວໄປ ກໍຄືບຸກຄົນທົ່ວໄປ ຕິດພັນກັບຈຳນວນເງິນຖືກເສຍຫາຍຈາກການກະທຳຜິດຂອງພະນັກງານລັດທີ່ສໍ້ລາດບັງຫຼວງຢູ່ແຂວງອັດຕະປື ທີ່ສານໄດ້ເປີດປະຊຸມສານໃນຄັ້ງວັນທີ 16 ກໍລະກົດ ປີ 2026 ທີ່ຜ່ານມາ. ຄະດີອາຍາເລກທີ 64 ທັບ ຄຕອ ລົງວັນທີ 20 ເມສາ 2026 ຕາມຄຳຕັດສິນເລກທີ 89 ທັບ ຄຕອ ລົງວັນທີ 16 ກໍລະກົດ ປີ 2026. ໃນນີ້ມີຈຳເລີຍທັງໝົດແມ່ນເກົ້າຄົນ, ກໍຄືມີເພດຍິງຫົກຄົນ ແລະ ຄະດີອາຍາເລກທີ 59 ທັບ ຄຕອ ລົງວັນທີ 17 ມີນາ 2026 ຕາມຄຳຕັດສິນເລກທີ 90 ທັບ ຄຕອ ລົງວັນທີ 30 ກໍລະກົດ ປີ 2026 ກ່ຽວກັບການກະທຳຜິດຂອງພະນັກງານຢູ່ແຂວງອັດຕະປືໃນຂໍ້ຫາສໍ້ລາດບັງຫຼວງ. ໃນນີ້ມີຈຳເລີຍທັງໝົດແມ່ນ 15 ຄົນ, ເປັນເພດຍິງສີ່ຄົນ. ດັ່ງນັ້ນຈຶ່ງໄດ້ໃຫ້ຜູ້ຮັບຂໍ້ມູນຂ່າວສານທາງສື່ສັງຄົມອອນລາຍ ຈົ່ງໃຊ້ວິຈາລະນະຍານໃນການຕິດຕາມຂໍ້ມູນທີ່ເປັນທາງການໃຫ້ຖືກຕ້ອງ. ສະນັ້ນ ເພື່ອເຮັດໃຫ້ສັງຄົມເຂົ້າໃຈຢ່າງຖືກຕ້ອງ, ຈຶ່ງໄດ້ຊີ້ແຈງກ່ຽວກັບການກະທຳຜິດຂອງນາງ ດາວິນ ມະນີວົງ ແລະ ນາງ ພຸດທິດາວັນ ໄກສອນເສນາ ດັ່ງນີ້. ຄະດີຂອງນາງ ດາວິນ ມະນີວົງ ແມ່ນຄະດີອາຍາເລກທີ 64 ທັບ ຄຕອ ລົງວັນທີ 20 ເມສາ 2026 ຕາມຄຳຕັດສິນເລກທີ 89 ທັບ ຄຕອ ລົງວັນທີ 16 ກໍລະກົດ ປີ 2026 ເຊິ່ງສານໄດ້ຕັດສິນໃຫ້ຜູ້ກ່ຽວມີຄວາມຜິດໃນຖານໂທສານຸໂທດຕາມມາດຕາ 297 ແລະ 298 ການດຳເນີນທຸລະກິດທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ການຄິດໄລ່ດອກເບ້ຍທີ່ສູງຕາມປະມວນກົດໝາຍອາຍາປີ 2017 ເຊິ່ງສານໄດ້ຕັດສິນລົງໂທດນາງ ດາວິນ ມະນີວົງ ຈຳເລີຍທີ 4 ໃນຂໍ້ຫາເລື່ອງຂອງການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມລະບຽບກົດໝາຍ ທີ່ກຳນົດໄວ້ກໍຄືຈຳຄຸກ 6 ເດືອນ ແລະ ກໍປັບໃໝ 5 ລ້ານກີບ, ລົງໂທດນາງ ດາວິນ ມະນີວົງ ຈຳເລີຍທີ 4 ໃນຂໍ້ຫາການຄິດໄລ່ດອກເບ້ຍທີ່ສູງ ກຳນົດ 6 ເດືອນ ແລະ ກໍປັບໃໝ 5 ລ້ານກີບເຊັ່ນກັນ. ລວມລົງໂທດຕັດອິດສະຫຼະພາບຈຳເລີຍທັງໝົດແມ່ນ 1 ປີ ໃຫ້ປະຕິບັດແທ້ມີແຕ່ 5 ເດືອນກັບ 24 ວັນ, ສ່ວນທີ່ເຫຼືອແມ່ນພັກໄວ້ ແລະ ປັບໃໝ 10 ລ້ານກີບ ແລະ ໃຫ້ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດຈຳນວນແມ່ນ 5,054 ລ້ານ 1 ແສນກີບ ຄືນໃຫ້ແກ່ລັດ, ເຊິ່ງຈຳນວນເງິນດັ່ງກ່າວນີ້ ຜູ້ກ່ຽວກໍຄືໄດ້ມາຈາກການກະທຳຜິດໃນຂໍ້ຫາການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ການຄິດໄລ່ດອກເບ້ຍທີ່ສູງ. ການກະທຳຄວາມຜິດຂອງນາງ ດາວິນ ມະນີວົງ ຜູ້ກ່ຽວກໍຄືບໍ່ໄດ້ກະທຳຜິດໃນຂໍ້ຫາການສໍ້ລາດບັງຫຼວງ. ສ່ວນຄະດີຂອງນາງ ພຸດທິດາວັນ ໄກສອນເສນາ ແມ່ນຄະດີອາຍາເລກທີ 59 ທັບ ຄຕອ ລົງວັນທີ 17 ມີນາ 2026 ຕາມຄຳຕັດສິນເລກທີ 90 ທັບ ຄຕອ ລົງວັນທີ 30 ກໍລະກົດ ປີ 2026. ຜູ້ກ່ຽວໄດ້ກະທຳຄວາມຜິດທີ່ເປັນການສໍ້ລາດບັງຫຼວງໃນຂໍ້ຫາເລື່ອງຂອງການຍັກຍອກຊັບຂອງລັດ ຫຼືວ່າລວມໝູ່ ແລະ ກະການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ການຄິດໄລ່ດອກເບ້ຍທີ່ສູງ ຕາມມາດຕາ 354 355 ແລະ 297 ແລະ 298 ຂອງປະມວນກົດໝາຍອາຍາ, ເຊິ່ງສານໄດ້ຕັດສິນໃຫ້ຜູ້ກ່ຽວຖືກລົງໂທດຕາມແຕ່ລະຂໍ້ຫາ ກໍຄືລົງໂທດຕັດອິດສະຫຼະພາບໃນຂໍ້ຫາການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ກຳນົດແມ່ນ 6 ເດືອນ ແລະ ກໍປັບໃໝ 5 ລ້ານກີບ ແລະ ກໍລົງໂທດຕັດອິດສະຫຼະພາບໃນຂໍ້ຫາເລື່ອງຂອງການຄິດໄລ່ດອກເບ້ຍທີ່ສູງເກີນກຳນົດ ກໍຄື 6 ເດືອນ ແລະ ກໍປັບໃໝ 5 ລ້ານກີບເຊັ່ນກັນ. ໃນຂໍ້ຫາການຍັກຍອກຊັບຂອງລັດ ຫຼືວ່າລວມໝູ່ ແມ່ນຕະຫຼອດຊີວິດ ກໍຄືປັບໃໝ 1 ສ່ວນຮ້ອຍຂອງມູນຄ່າຄວາມເສຍຫາຍ ກໍຄືຈຳນວນເງິນແມ່ນ 10,000 ລ້ານກີບ ຄູນໃຫ້ 1 ເປີເຊັນ ເທົ່າກັບ 100 ລ້ານກີບ. ລວມລົງໂທ ດນາງ ພຸດທິດາວັນ ໄກສອນເສນາ ຈຳເລີຍທີ 15 ຕັດອິດສະຫຼະພາບຕະຫຼອດຊີວິດ ແລະ ກໍປັບໃໝທັງໝົດແມ່ນຈຳນວນເງິນ 110 ລ້ານກີບ. ສ່ວນເງິນຈຳນວນ 22 ລ້ານກີບທີ່ສານໃຫ້ຜູ້ກ່ຽວສົ່ງຄືນແກ່ລັດນັ້ນ ແມ່ນເງິນທີ່ນາງ ພຸດທິດາວັນ ໄກສອນເສນາ ໄດ້ຈາກການກະທຳຜິດໃນຂໍ້ຫາການດຳເນີນທຸລະກິດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍທີ່ສູງຕາມມາດຕາ 297 298. ພ້ອມກັນນັ້ນກໍຍັງໄດ້ຮັບຜິດຊອບໃຊ້ແທນເງິນຂອງລັດທີ່ຖືກເສຍຫາຍຕາມບ້ວງເງິນທີ່ຜູ້ກ່ຽວໄດ້ຮ່ວມກະທຳຜິດນຳດ້ວຍ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ກໍຄືມາຊີ້ແຈງ ກໍຍ້ອນວ່າມີຄວາມຈຳເປັນລະ ເພາະວ່າດຽວນີ້ຂ່າວມັນອອກມາຄ່ອນຂ້າງທີ່ຈະຄາດເຄື່ອນ ແລະ ສັງຄົມກໍເຂົ້າໃຈໄປໃນທາງທີ່ຜິດເນາະ. ການອອກມາຊີ້ແຈງໃນຄັ້ງນີ້ ເນື່ອງດ້ວຍວ່າມີອິນຟູເນາະ ກໍຄືຢູ່ຕ່າງປະເທດ ເວົ້າງ່າຍກໍຄືໂຈເຊບຫັ້ນລະ ທີ່ວ່າມີການລົງຂ່າວເນາະ ມີການລົງຂ່າວເລື່ອງຂອງນາງ ດາວິນ ມະນີວົງ ກໍຄືໄດ້ຮັບໂທດນ້ອຍກວ່າຄົນອື່ນວ່າຊັ້ນເນາະ ກໍຄືເຮັດໃຫ້ສັງຄົມນີ້ເຂົ້າໃຈຄາດເຄື່ອນເນາະ ເພາະວ່າການນຳສະເໜີຂ່າວມັນບໍ່ຖືກກັບມູນຄວາມຈິງວ່າຊັ້ນຊະເນາະ. ຄືໃນຂ່າວກໍລະບຸວ່ານາງ ດາວິນ ນີ້ໄດ້ຮັບໂທດນ້ອຍ ເນື່ອງຈາກວ່າເປັນພັນລະຍາຂອງຜູ້ພິພາກສາ ເຊິ່ງເປັນຂ່າວທີ່ມັນບໍ່ແມ່ນຄວາມຈິງເນາະ. ອັນນີ້ກໍຄືເຮັດໃຫ້ສັງຄົມເຂົ້າໃຈຄາດເຄື່ອນ ເວົ້າງ່າຍໆກໍຄືແບບວ່າເປັນເມຍຜູ້ພິພາກສາ ແລະ ໄດ້ຮັບໂທດນ້ອຍເນາະ ສຳລັບການນຳສະເໜີຂ່າວຂອງໂຈເຊບ. ແຕ່ໃນຄວາມເປັນຈິງບໍ່ແມ່ນແບບນັ້ນ ຈົນສານຂອງແຂວງອັດຕະປືຈຶ່ງໄດ້ອອກມາຊີ້ແຈງໃຫ້ເຂົ້າໃຈຖືກຕ້ອງຊັດເຈນທົ່ວກັນໃນສັງຄົມເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືໜຸ່ມລາວດວງຊວຍລັກລອບຂົນຢາເສບຕິດໃນປະເທດໄທ ແຕ່ວ່າຖືກຕຳຫຼວດຂອງໄທຈັບກຸມໄວ້ໄດ້ພ້ອມກັບຂອງກາງເປັນຢາບ້າ 18,000 ເມັດ. ໃນວັນທີ 3 ສິງຫາ 2026 ເຈົ້າໜ້າທີ່ຂອງໄທໄດ້ອອກປະຕິບັດການລາດຕະເວນ ແລະ ກໍເຝົ້າລະວັງ ຫຼັງຈາກທີ່ໄດ້ຮັບຂ່າວວ່າຈະມີການລັກລອບຂົນສົ່ງຢາເສບຕິດເຂົ້າສູ່ອຳເພີປາກຊົມ ຈັງຫວັດເລີຍຂອງປະເທດໄທ. ຂະນະປະຕິບັດການລາດຕະເວນ ກໍຄືບໍລິເວນແຄມຖະໜົນບ້ານສີພູທອນ ໝູ່ 3 ຕຳບົນປາກຊົມ ອຳເພີປາກຊົມ ຈັງຫວັດເລີຍ, ເຈົ້າໜ້າທີ່ພົບຊາຍຕ້ອງສົງໄສຂັບຂີ່ລົດຈັກກົງກັບຂໍ້ມູນທີ່ວ່າໄດ້ຮັບແຈ້ງ, ຈຶ່ງສະແດງຕົວ ແລະ ກໍໃຫ້ສັນຍານຢຸດລົດເພື່ອກວດຄົ້ນ. ຜົນຂອງການກວດຄົ້ນສາມາດຈັບກຸມຜູ້ຕ້ອງຫາໄດ້ໜຶ່ງຄົນ ກໍຄືທ້າວ ພິມ ລັດສະໝີ ອາຍຸພຽງແຕ່ 20 ປີ ເປັນຄົນສັນຊາດລາວ, ມີພູມລຳເນົາຢູ່ບ້ານກອນຄຳ ເມືອງໝື່ນ ແຂວງວຽງຈັນ ຂອງ ສປປ ລາວ. ພ້ອມກັນນັ້ນກໍຍັງກວດຍຶດຂອງກາງທີ່ເປັນຢາບ້າຈຳນວນເກົ້າມັດ ລວມທັງໝົດແມ່ນ 18,000 ເມັດ ແລະ ໂທລະສັບມືຖືຍີ່ຫໍ້ Oppo ໜຶ່ງໜ່ວຍ. ຈາກການສອບສວນໃນເບື້ອງຕົ້ນ, ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາ ກໍຄືຄອບຄອງຢາເສບຕິດປະເພດໜຶ່ງ ຫຼືວ່າຢາບ້າ ເພື່ອຈຳໜ່າຍ ອັນເປັນການກໍ່ໃຫ້ເກີດການແຜ່ລະບາດໃນສັງຄົມ ແລະ ເສບຢາເສບຕິດປະເພດໜຶ່ງໂດຍຜິດກົດໝາຍ. ຫຼັງການຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດປາກຊົມ ເພື່ອດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງໄດ້ເລັ່ງຂະຫຍາຍຜົນສືບສວນໄປຍັງຜູ້ຮ່ວມຂະບວນການ ແລະ ເຄືອຂ່າຍທີ່ກ່ຽວຂ້ອງ ເພື່ອສະກັດກັ້ນການລັກລອບຂົນສົ່ງຢາເສບຕິດຕາມແນວຊາຍແດນຢ່າງຕໍ່ເນື່ອງ. ອັນນີ້ກໍຄືໃນຂອງຂ່າວເນາະ, ກໍຄືປັດຈຸບັນນີ້ໄວລຸ້ນລາວສ້າງຕົວໃນທາງແບບນີ້ຄ່ອນຂ້າງທີ່ຈະຫຼາຍເນາະ, ບາງທີບໍ່ເຂົ້າໂຮງຮ່ຳໂຮງຮຽນກະບໍ່ມີວິຊາອາຊີບທີ່ຈະໄປຫາເງິນໄປຮັບຈ້າງເພື່ອຂາຍແຮງງານເນາະ, ບາງທີກະໃຊ້ເຫື່ອໃຊ້ແຮງມັນນານໄດ້ເງິນ, ແບບນີ້ກໍເລີຍວ່າຫາທາງທີ່ມັນລວຍໄວ ກໍຄືລັກລອບຂົນຢາຈາກປະເທດລາວເຂົ້າປະເທດໄທ ເພື່ອສົ່ງໃຫ້ເຄືອຂ່າຍ, ແບບນີ້ກໍຈະໄດ້ເງິນດີ ແລ້ວກໍໄດ້ເງິນໄວ. ແຕ່ຢ່າລືມວ່າມັນສ່ຽງເນາະ, ເວລາຖືກຈັບມາ ຜູ້ທີ່ເປັນເດືອດເປັນຮ້ອນແນ່ນອນກໍຄືພໍ່ແມ່ຢູ່ບ້ານ, ບໍ່ວ່າຈະເລື່ອງຂອງການວິ່ງເຕັ້ນເນາະ ເພື່ອທີ່ຈະຊ່ວຍເຫຼືອໃຫ້ອອກຈາກຄຸກໄດ້ ນີ້ກໍບໍ່ແມ່ນເລື່ອງງ່າຍ ແລ້ວກໍໃຊ້ຊັບສິນຈຳນວນຫຼາຍເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ກຳລັງປາບປາມເລື່ອງຂອງສະແກມເມີຢ່າງດຸເດືອດ. ລ່າສຸດກໍຄືບຸກທະລາຍເຂົ້າໄປມ້າງຮັງສະແກມເມີນານາຊາດ, ລວບໄດ້ທັງໝົດແມ່ນ 87 ຄົນ, ມີເພດຍິງ 13 ຄົນ ແລະກະມາຈາກສີ່ສັນຊາດ. ໂດຍປະຕິບັດຕາມທິດຊີ້ນຳຂອງຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງບໍ່ແກ້ວ ໃນວັນທີ 17 ຫາວັນທີ 27 ກໍລະກົດ ປີ 2026 ເຈົ້າໜ້າທີ່ຫ້ອງສັນຕິບານ ແລະ ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ສົມທົບກັບ ປກສ ເມືອງຕົ້ນເຜິ້ງ, ອົງການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ບຸກເຂົ້າທະລາຍກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼືວ່າແກ້ງຄໍເຊັນເຕີ ທີ່ເຄື່ອນໄຫວຢູ່ທີ່ເມືອງຕົ້ນເຜິ້ງ. ຜ່ານການກວດຄົ້ນຂອງເຈົ້າໜ້າທີ່ ແມ່ນພົບເຫັນ ແລະ ກະສາມາດຍຶດເຄື່ອງຂອງກາງ ເປັນໂນ້ດບຸກຈຳນວນໜຶ່ງເຄື່ອງ, ຄອມຕັ້ງໂຕະ 133 ເຄື່ອງ, ໂທລະສັບມືຖືຈຳນວນ 431 ເຄື່ອງ. ກັກຕົວຜູ້ຖືກຫາໄດ້ທັງໝົດແມ່ນຈຳນວນ 87 ຄົນ, ເປັນເພດຍິງແມ່ນ 13 ຄົນ, ສັນຊາດຈີນສີ່ຄົນ, ສັນຊາດຫວຽດນາມແມ່ນ 69 ຄົນ ແລະ ກະເປັນເພດຍິງ 12 ຄົນ, ສັນຊາດມຽນມາແມ່ນສີ່ຄົນ, ສັນຊາດເອທິໂອເປຍ, ປາກິສຖານ, ອິນເດຍ ແລະ ກະມາເລເຊຍ ຈຳນວນເກົ້າຄົນ, ຍິງໜຶ່ງຄົນ, ສັນຊາດລາວໜຶ່ງຄົນ. ຕໍ່ກັບຜູ້ຖືກຫາສັນຊາດລາວ ແລະ ຕ່າງປະເທດໃນປັດຈຸບັນ, ເຈົ້າໜ້າທີ່ພວມດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງການທະລາຍສະແກມເມີ ຖືວ່າກຸ່ມໃຫຍ່ເນາະ, 80 ປາຍຄົນເນາະ. ຊ່ວງນີ້ ລາວກໍຖືວ່າປາບປາມຢ່າງດຸເດືອດ ເຖິງແມ່ນວ່າຈະມາຊ້າ ແຕ່ກໍປາບປາມຢ່າງຈິງຈັງ ເພາະວ່າກຳປູເຈຍ ຫຼືວ່າມຽນມານີ້ ເຂົາປາບປາມນຳໜ້າໄປກ່ອນແລ້ວ. ສ່ວນໃຫຍ່ກໍຄືຍ້າຍມາຈາກກຳປູເຈຍມາຢູ່ລາວ ແລ້ວກໍຍ້າຍຈາກມຽນມາມາຢູ່ລາວ ແຕ່ຕອນນີ້ລາວກໍຄືສຸດທ້າຍແລ້ວ ກໍໃນການປາບປາມ ກໍຄືປາບປາມຄັ້ງໃຫຍ່ ແລ້ວກໍມີຂ່າວອອກມາແບບລາຍວັນ. ຈັ່ງໃດກໍຕາມເນາະ ຊົມເຊີຍການເຮັດວຽກຂອງເຈົ້າໜ້າທີ່ ແລ້ວກໍຂໍເປັນກຳລັງໃຈໃຫ້ເຈົ້າໜ້າທີ່ທຸກຄົນໃນເລື່ອງຂອງການປາບປາມສະແກມເມີໃຫ້ໝົດໄປຈາກປະເທດຂອງເຮົາເນາະ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ບັດນີ້ເຮົາຂໍຝາກສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ກຳລັງດີ, ແຫຼ່ງທ່ອງທ່ຽວກຳລັງຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ມີຂໍ້ມູນພຽງພໍເນາະ. ທ່ານສາມາດເຂົ້າຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ migura.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີ. ຂໍ້ມູນທີ່ທ່ານຈະໄດ້ຈະມີຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ການລົງທະບຽນມີສາມຮູບແບບ, ລົງທະບຽນໂດຍເບີໂທລະສັບ, ລົງທະບຽນໂດຍອີເມວ, ລົງທະບຽນໂດຍເຟສບຸກ. ສຳລັບທ່ານທີ່ຍັງລົງທະບຽນບໍ່ເປັນ ສາມາດກົດລິງເຂົ້າເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.